ໄດ້ລະພີ່ນ້ອງເອີຍ. ກໍຄືທາງແມ່ກໍຄືບໍ່ເຄີຍເວົ້າຈັກເທື່ອ ນ້ອງວີກໍບໍ່ເຄີຍ. ເອົາ ກໍຄືນ້ອງຫຼ້າເວົ້າແລ້ວເນາະ ວ່າໂຕໃດມັນດີໆ ກໍລອງເວົ້າເບິ່ງ. ມີແຕ່ຂໍໃຫ້ແມ່ຢູ່ດີມີແຮງແຫຼະ ແນວໃດກໍໄດ້. ໃຫ້ແມ່ລະເວົ້າ. ເອົາ ພີ່ນ້ອງເອີຍເນາະ ເອົາ ລອງເວົ້າເບິ່ງເນາະ ນ້ອງວີ. ເວົ້າບໍ່ໄດ້ລະ ບອກ ແມ່. ຈັ່ງໃດກໍຂໍອັນ ສາທຸເດີ ນົບມືເອົາ ດຽວ ເວົ້າຕາມ ເວົ້າຕາມຊະ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂໍໃຫ້ແມ່ອ້ອຍ ຈັ່ງໃດກໍຂໍໃຫ້ແມ່ອ້ອຍ ຢູ່ດີມີແຮງ ຢູ່ດີມີແຮງ ສຸກກາຍສະບາຍໃຈ ສຸກກາຍສະບາຍໃຈ. ຂໍໃຫ້ແມ່ແຕ່ມີແຕ່ຄວາມສຸກຄວາມຈະເລີນ ຂໍໃຫ້ແມ່ມີແຕ່ຄວາມສຸກຄວາມຈະເລີນ. ບໍ່ໃຫ້ແມ່ອັນເຈັບປ່ວຍໄດ້ໄຂ້ ບໍ່ໃຫ້ແມ່ເຈັບປ່ວຍໄດ້ໄຂ້. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ໃຫ້ແມ່ອັນເຈັບປ່ວຍໄດ້ໄຂ້ ບໍ່ໃຫ້ແມ່ເຈັບປ່ວຍໄດ້ໄຂ້. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ນຳລູກນຳຫຼານ ຢູ່ນຳລູກນຳຫຼານ ຕະຫຼອດປີຕະຫຼອດໄປເດີ ສາທຸ ຕະຫຼອດໄປເດີ ສາທຸ. ອ້າວ ພີ່ນ້ອງເອີຍ ຈື່ຢູ່ບໍ່ນ້ອງວີ? ມັນກໍບໍ່ໄດ້ຍາກເດ້ພີ່ນ້ອງເນາະ. ບັດນ້ອງຫຼ້າບັດເປັນລູກ ບັດເວົ້າເປັນ ແມ່ບັດແລ້ວແລ້ວ. ອັນນັ້ນແຫຼະ ຈັ່ງວ່ານ້ອງຫຼ້າ ຄວາມລາວກໍຍັງບໍ່ເປັນແມ່. ອ້າວ ນ້ອງຫຼ້າ ນ້ອງຫຼ້ານີ້ ເກີດມານີ້ເວົ້າໄດ້ແນວໃຜພີ່ນ້ອງເອີຍ. ພີ່ນ້ອງເນາະ ເປີດພາບບັນຍາກາດມາມື້ນີ້ພີ່ນ້ອງເອີຍ ມາຢູ່ທີ່ເຮືອນນ້ອງຫຼ້າເນາະ ຢູ່ເຮືອນຫຼັງນອກພີ່ນ້ອງເອີຍ. ໂຕພີ່ນ້ອງເນາະ ນ້ອງຫຼ້າກໍຫາກໍໄດ້ຖືໂອກາດມາເປີດຄລິບໃນຕອນແລງໆ ພີ່ນ້ອງ. ບັນຍາກາດ 4 ໂມງແລ້ວເນາະ ອາດຈະໄດ້ລົງຄລິບຄ່ຳແດ່ພີ່ນ້ອງເອີຍ. ມື້ນີ້ຈັ່ງໃດກໍຂໍໂທດຂໍອະໄພຫຼາຍໆເນາະ ຫາກະເລີກວຽກພີ່ນ້ອງເອີຍ. ນ້ອງຫຼ້າກໍບໍ່ໄດ້ເລີກດອກເນາະ ວ່າເລີກກໍຍັງບໍ່ໄດ້ເລີກພີ່ນ້ອງເອີຍ. ໄດ້ຖືໂອກາດມາຈັບກ້ອງຖ່າຍຄລິບກ່ອນເນາະ ເພາະວ່າມື້ນີ້ກໍເປັນມື້ສັນວັນດີ ແລ້ວກໍເປັນມື້ບຸນບ້ານນຳພີ່ນ້ອງເອີຍເນາະ. ກໍຄືວ່າມື້ນີ້ກໍມີຂ່າວດີເນາະ ແລ້ວກໍທຳບຸນນຳກັນພີ່ນ້ອງເອີຍ. ກໍຄືທາງແມ່ເນາະ ທາງແມ່ອ້ອຍເພິ່ນພີ່ນ້ອງ ເພິ່ນໄດ້ຝາກເງິນມາໃຫ້ນ້ອງຫຼ້າພຸ້ນແຫຼະ ຕັ້ງແຕ່ດົນລະພີ່ນ້ອງເນາະ. ຕັ້ງແຕ່ອັນຊ່ວງກ່ອນພຸ້ນແຫຼະ ທີ່ວ່າຝາກອັນຊື້ສັງກະສີເນາະ ເພິ່ນຝາກມາພ້ອມກັນເລີຍພີ່ນ້ອງ. ເພິ່ນເຮັດໃຫ້ນ້ອງຫຼ້ານີ້ໄປຊື້ເຂົ້າຕົ້ມເຂົ້າໜົມພີ່ນ້ອງເອີຍ. ເອົາ ຈັ່ງໃດກໍເນາະ ກ່ອນຊິເຂົ້າເລື່ອງລາວກໍໄດ້ເນາະ ເອົາ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ມາພົບພໍ້ກັບທາງນ້ອງຫຼ້າອີກເຊັ່ນເກົ່າເຊັ່ນເຄີຍ ຫຼືວ່າເຊັ່ນເດີມພີ່ນ້ອງເອີຍເນາະ. ກໍຄືເນາະ ໃນຈຳນວນພີ່ນ້ອງເອີຍ ຈຳນວນເງິນນີ້ທີ່ທາງແມ່ອ້ອຍເພິ່ນຝາກມາໃຫ້ທາງນ້ອງຫຼ້າເນາະ ເຮັດທຳບຸນ ບຸນອອກພັນສາພີ່ນ້ອງເອີຍ. ກໍຄືທາງນ້ອງຫຼ້າຫາກະຈັດເນາະພີ່ນ້ອງເນາະ ທາງອື່ນຈັດແລ້ວເບິດແຫຼະ ທາງນ້ອງຫຼ້າກໍຫາກະຈັດບຸນບ້ານພີ່ນ້ອງເອີຍ. ແຕ່ກໍຊິມີການຕັກບາດຢາດນ້ຳຢູ່ເນາະ ເພິ່ນຈັດບຸນອອກພັນສາ ຫຼືວ່າຈັດບຸນຫຍັງລະພີ່ນ້ອງເອີຍ ດຽວນ້ອງຫຼ້າກໍບໍ່ຮູ້ຄືກັນເນາະ ດຽວໄປຖາມທາງແມ່ພີ່ນ້ອງເອີຍ. ແລ້ວກໍກ່ອນອື່ນກໍເນາະ ທາງແມ່ເພິ່ນຝາກມາໃຫ້ທາງນ້ອງຫຼ້າເນາະ ໄປທຳບຸນໂຕນີ້ລ້ານສີ່ພີ່ນ້ອງເອີຍ. ທາງແມ່ເພິ່ນວ່າອີງຕາມທາງນ້ອງຫຼ້າເນາະ 1,400,000 ກີບພີ່ນ້ອງເອີຍ. ທາງແມ່ເພິ່ນວ່າອີງຕາມທາງນ້ອງໄຊຫຼ້າພີ່ນ້ອງເອີຍ ເພິ່ນວ່າລູກຊິເຮັດເທົ່າໃດກະຕາມແຕ່ລູກ ໄປຊື້ເຂົ້າຕົ້ມເຂົ້າໜົມ ຊື້ ເຮັດເຂົ້າຕົ້ມເຂົ້າໜົມໄປລົງຕັກບາດຢາດນ້ຳ ເພິ່ນວ່າພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆເດີແມ່ເດີເນາະ. ດຽວນ້ອງຫຼ້າກໍຊິເອົາເງິນສ່ວນນີ້ພີ່ນ້ອງເອີຍ ໄປໃຫ້ທາງແມ່ເນາະ ເພິ່ນໄປຊື້ເປັນໝາກພ້າວເປັນຫຍັງນະພີ່ນ້ອງເອີຍ ເຂົ້າຕົ້ມເຂົ້າໜົມ ໂອ້ຍເນາະ ຫຼາຍໆຢ່າງພີ່ນ້ອງເນາະ ໄປລົງທຳບຸນນຳກັນພີ່ນ້ອງເອີຍ. ເອົາ ຈັ່ງໃດກໍເນາະ ທາງນ້ອງຫຼ້າກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ມີແຕ່ຢາກຂອບອົກຂອບໃຈທາງຄຸນແມ່ຫຼາຍໆເນາະ. ຈັ່ງໃດກໍຂໍໃຫ້ທາງແມ່ຢູ່ດີມີແຮງແມ່ເອີຍ ສຸກກາຍສະບາຍໃຈ ຂໍໃຫ້ແມ່ແຕ່ມີແຕ່ຄວາມສຸກຄວາມຈະເລີນເນາະ ປາສະຈາກໂລກໄພໄຂ້ເຈັບແມ່ເອີຍ. ທັງປວງເນາະ. ຂໍໃຫ້ແມ່ສຸຂະພາບຮ່າງກາຍແຂງແຮງ ຈະເລີນຈະເລີນ ຢູ່ນຳລູກນຳຫຼານຕະຫຼອດປີຕະຫຼອດໄປເດີແມ່ເດີ ສາທຸ ພີ່ນ້ອງເອີຍເນາະ. ໄປ ບັດນີ້ພີ່ນ້ອງເອີຍ ກໍບໍ່ໄດ້ເວົ້າຫຼາຍຢາຍກັນຫ່າງເນາະພີ່ນ້ອງເນາະ. ດຽວມັນຊິມືດຄ່ຳສາກ່ອນພີ່ນ້ອງເອີຍ ກະດຽວຊິເຂົ້າໄປເບິ່ງ ທັກທາຍທາງແມ່ເລີຍເນາະ. ຖາມເພິ່ນກ່ອນ ເພິ່ນວ່າຊິໄປຊື້ຫຍັງແດ່ພີ່ນ້ອງເອີຍ. ຄືທາງຄຸນແມ່ອ້ອຍ ທາງຜູ້ຫຼັກຜູ້ໃຫຍ່ເພິ່ນວ່າ ຊື້ຫຍັງກໍຊື້ພີ່ນ້ອງເອີຍ ຖ້າວ່າມັນເຫຼືອກໍອີງຕາມລູກເພິ່ນ ອີງຕາມລູກເອົາໄປໃສ່ນ້ຳໝົກນ້ຳມັນ ຊື້ຫຍັງກໍແລ້ວແຕ່ເພິ່ນວ່າເນາະ. ເງິນໃນຈຳນວນລ້ານສີ່ນີ້ພີ່ນ້ອງເອີຍ. ເອົາ ຈັ່ງໃດກໍນ້ອງຫຼ້າຂອບອົກຂອບໃຈຫຼາຍໆເດີແມ່ເດີເນາະ. ໄປ ບັດນີ້ດຽວໄປເບິ່ງນຳກັນພີ່ນ້ອງເອີຍ. ໄປທັກທາຍທາງແມ່ກ່ອນ ບໍ່ໄດ້ອັບເດດຮ້ານຄ້ານ້ອງວີແຕ່ດົນລະພີ່ນ້ອງເອີຍ ຈັກເປັນຈັ່ງໃດເນາະມື້ນີ້. ໄປ ໄປເບິ່ງນຳກັນພີ່ນ້ອງເອີຍ. ນີ້ເດ້ພີ່ນ້ອງເອີຍເນາະ ໂຕ ຮ້ານນ້ອງວີເນາະ. ຈາກຮ້ານເຝີຄືຊິແມ່ນເຈັ້ງພີ່ນ້ອງເອີຍ ເຝີເພິ່ນ ການຂາຍເຝີຂອງເພິ່ນເນາະ ຄືຊິເຈັ້ງແລ້ວລະ. ດຽວໄປຖາມເພິ່ນກ່ອນເປັນຈັ່ງໃດເນາະ. ບໍ່ໄດ້ຖ່າຍຕັ້ງແຕ່ດົນແລ້ວນ້ອງຫຼ້າກໍໄດ້ ພີ່ນ້ອງເອີຍ. ມື້ນີ້ໄດ້ຖືໂອກາດເຂົ້າມາຖ່າຍຄລິບ ແວະວຽນໃຫ້ແມ່ໆ FC ເບິ່ງນຳກັນພີ່ນ້ອງເອີຍ. ຫຼືວ່າຈັ່ງໃດ ເພິ່ນຊິໂຈະ ເພິ່ນໂຈະກ່ອນບໍ່ ຫຼືວ່າເຈັ້ງບໍ່ ຫຼືວ່າຈັ່ງໃດ? ໂທ້ ຈັ່ງໃດຕູ້ນີ້ນ້ອງວີ? ອໍ ຍັງຢູ່ບໍ່? ເດ້ພີ່ນ້ອງເອີຍ ຍັງຢູ່ ຍັງຢູ່ເນາະ ຍັງບໍ່ໝົດບໍ່? ໄດ້ມາຕື່ມຢູ່ບໍ່ນ້ອງວີ? ໄດ້ສັ່ງຫຍັງມາຕື່ມມື້ນີ້? ຊື້ເບຍ. ອໍ ຊື້ເບຍມາຂາຍ. ເອົາ ກະຫັນໜ້າມາທາງພີ້ເບິດສອງໄດ້ເນາະບັດນີ້. ໂຕ ອ້າວ ສະບາຍດີທາງແມ່ກັບນ້ອງວີ. ໂດຍ ສະບາຍດີ. ນ້ອງວີນີ້ ອອຍໜ້າຍາກຈັກໜ້ອຍພີ່ນ້ອງເອີຍ ເປັນແມ່ປຸ້ງເນາະ. ມັນໄດ້ອັນຈັກເດືອນແລ້ວບໍ່ແມ່? 7 ເດືອນ. 7 ເດືອນລະ. ອີກໜ້ອຍເດ້ ບໍ່ດົນແລ້ວເນາະ 7 ເດືອນແລ້ວພີ່ນ້ອງເອີຍ. ອີກໜ້ອຍ ອີກໜ້ອຍ ອີກປະມານ 3 ເດືອນ 4 ເດືອນເນາະ. ຍັງ 2 ເດືອນ. ຍັງສອງບໍ່? 7 8 9 ເນາະ. ແມ່ນ. 9 ເດືອນ ເກີດແລ້ວ. 9 ເດືອນກໍເກີດບໍ່? ໂດຍ. ນ້ອງຫຼ້າແມ່ເກົ່າ ຫຼາຍໄປແລ້ວເນາະ. ໂອ້ຍ ພີ່ນ້ອງເອີຍເນາະ ບໍ່ຮູ້ຫຍັງກໍເວົ້າ. ເປັນຈັ່ງໃດ ອັນຮ້ານຂາຍເຝີນ້ອງວີ? ຍັງບໍ່ທັນເປີດ. ຍັງບໍ່ທັນໄດ້ເປີດບໍ່? ຝົນຕົກແລ້ວມັນເປື້ອນ. ມັນເປື້ອນເລີຍໂຈະກ່ອນ. ໂດຍ. ແລ້ວບໍ່ໄດ້ຊິຊື້ເຂົ້າມາອີກບາດນີ້? ແດດຈັກໜ້ອຍກໍຊື້ມາ. ພຸ້ນແຫຼະເນາະ ເຂົ້າຂຶ້ນເລົ້າ. ທາງລົງນີ້ແຫຼະ. ຮະ ພຸ້ນແຫຼະເນາະ ເຂົ້າຂຶ້ນເລົ້າແລ້ວ ຄົນເຂົ້າມາບ້ານຫຼາຍ. ດຽວນີ້ເຂົາກໍຍັງຢູ່ໄຮ່ຢູ່ນາຢູ່. ຕອນນັ້ນກໍຝົນຕົກ ກໍແມ່ນວ່າບໍ່ໄດ້ຂາຍ ໄດ້ມື້ລະສອງສາມຖ້ວຍ ເປືອງແຕ່ຖ່ານດັງ. ບໍ່ໄດ້ກໍຊື້ເນາະ ມັນຝົນຕົກເຂົ້າຕະຫຼາດກໍຍາກພີ່ນ້ອງ. ແມ່ນ ຊ່ວງນະ ທາງເປື້ອນເດ້ເນາະ. ຖ້າທາງແດດຈັກໜ້ອຍ ທາງສະບາຍແລ້ວກໍຈັ່ງໄປລົງຕໍ່ອີກ. ແມ່ນແລ້ວ. ຈະໄດ້ຄືວ່າໄປຕະຫຼາດບໍ່ໄດ້ ອັນຊື້ຫຍັງມາກິນແລງນະ? ບໍ່ໄດ້ໄປບໍ່? ເຮົາກໍໄປຕະຫຼາດນີ້ແລ້ວ. ໂອ້ຍ ໄປຊື້ ເຫັບໜ້ອຍໆເອີຍ. ໄປຊື້ໝາກໄມ້ ຊື້ຫຍັງມາທຳບຸນມື້ອື່ນນີ້ແຫຼະ. ອໍ ຊື້ຈິລໍ ຊື້ໝາກໄມ້ ຊື້ໝາກແຕງ ຊື້ ເຮັດເຂົ້າຕົ້ມ ຫຼາຍໆຢ່າງເນາະ. ແມ່ນ. ເປັນບຸນຫຍັງແມ່? ວ່າຈະຖາມຢູ່. ບຸນອັນນັ້ນ ຮະ? ບຸນເຂົ້າເມົ້າ. ບຸນເຂົ້າເມົ້າ. ໂດຍ. ອໍ ບໍ່ແມ່ນບຸນອອກພັນສາບໍ່? ເອົາ ບຸນອອກພັນສາແລ້ວເພິ່ນກໍຕັ້ງບຸນເຂົ້າເມົ້າເລີຍ. ອໍ ຮວມອັນນັ້ນເລີຍ. ແມ່ນ. ທັງບຸນເຂົ້າເມົ້າອອກພັນສາເລີຍ. ແມ່ນ. ອອກພັນສາ ພີ່ນ້ອງເນາະ ເພິ່ນອອກແລ້ວ ແລ້ວກໍຕັ້ງ ໂດຍ ຕໍ່ບຸນອັນນີ້ເລີຍ. ເພາະວ່າທາງບ້ານເຮົາບໍ່ໄດ້ຈັດເນາະ ບຸນອອກພັນສາ. ແມ່ນ. ພີ່ນ້ອງ ຕັ້ງ ບໍ່ໄດ້ຈັດ ບຸນເຂົ້າເມົ້າ ແລ້ວກໍມີການຕັກບາດຢາດນ້ຳຄືກັນເນາະ. ໂດຍ. ມື້ນີ້ເປັນມື້ ຕັ້ງກອງບຸນ. ຕັ້ງກອງບຸນເນາະ. ມື້ອື່ນຕັກບາດບໍ່? ແມ່ນ ມື້ເຊົ້າຕັກບາດ. ມື້ອື່ນລົງຕັກບາດ ຄົນກໍຊິລົງຫຼາຍຄືກັນບໍ່ແມ່? ບໍ່ປານໃດ ຫຼືວ່າໃດ? ກໍຫຼາຍຄືກັນ. ຫຼາຍເນາະ. ທຳບຸນ ໃຜກໍຢາກທຳບຸນ. ຢ້ານວ່າບໍ່ຊ້ຳ ແຕ່ກໍບໍ່ຊ້ຳເດືອນ 9 ເດືອນ 10 ດອກເນາະ. ບໍ່ຊ້ຳດອກ. ພີ່ນ້ອງເອີຍ. ບ້ານນ້ອຍ ບ້ານເຮົາ ບ້ານເຮົາມັນກໍຄົນບໍ່ຫຼາຍເນາະ ເປັນບ້ານຫ່າງໆກັນພີ່ນ້ອງເອີຍ. ເປັນບ້ານຍັງແບບຢູ່ນອກຕົວເມືອງໄກຫຼາຍເນາະ ຍັງບ້ານຍັງບໍ່ຈະເລີນ. ເປັນ ໂອ້ຍ ພີ່ນ້ອງ ເຮືອນຊານກໍຄືວ່າແຫຼະເນາະ ແຕ່ລະຫຼັງໄປ ແຕ່ກໍພໍຢູ່ພໍອັນນີ້ຢູ່ເນາະ. ຫາງ່າຍໆກໍແຕ່ລະຄົນກໍຊາວບ້ານເພິ່ນກໍ ໂອ້ຍ ຫາຢູ່ຫາກິນຄືກັນ ພີ່ນ້ອງ ໃຜກໍໄດ້ເນາະ ຫາເຊົ້າກິນຄ່ຳ. ຄືນ້ອງຫຼ້າກໍຄືກັນນະພີ່ນ້ອງ ເຮັດຕະຫຼອດ ຖ້າວ່າບໍ່ເຮັດກໍບໍ່ມີກິນເນາະ. ມື້ນີ້ກໍບໍ່ມີເວລາຖ່າຍຄລິບເລີຍພີ່ນ້ອງ ຫາກໍມາຈັບກ້ອງຄ່ຳ ເຮັດຄອກແບ້ເບິດມື້ ຕອກປອກໆຢູ່ຫັ້ນແຫຼະ. ເອົາ ມື້ນີ້ດຽວນ້ອງຫຼ້າກໍໄດ້ ຊິເອົາເງິນ 4 ລ້ານເດີແມ່ເດີ ມາໃຫ້ທາງແມ່ພີ່ນ້ອງເອີຍ ໃຫ້ທາງແມ່ໄປທຳບຸນ ຄືທາງຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມາ ທາງແມ່ອ້ອຍເພິ່ນ ແມ່ ທາງຄຸນແມ່ອ້ອຍຄືເກົ່ານັ້ນແຫຼະ. ເລື່ອງປະຕູກໍຍັງຄືເກົ່າ ຍັງບໍ່ມີເທື່ອເນາະ. ຖ່າຍຄລິບ ສົ່ງມື້ໃດກໍຍັງບໍ່ເຫັນ ວ່າຊິ ພໍ່ຈະໄປສັ່ງບ່ອນໃໝ່ແລ້ວເດ້. ສັ່ງບ່ອນໃໝ່ລະ? ໂດຍ. ເຈົ້າສັ່ງບ່ອນ ຖ້າຈົນໄດ້ເດືອນໜຶ່ງສອງເດືອນກໍບໍ່ເຫັນມາສົ່ງ. ຍາກເນາະປະຕູເນາະ. ແມ່ນ ຄັນນ້ອຍເພິ່ນບໍ່ໄດ້ຢາກມາ ມັນນ້ອຍແລ້ວເພິ່ນບໍ່ຢາກມານຳມາ ເພາະວ່າມີແຕ່ມາແຕ່ຝັ່ງໄທເພິ່ນເອົາມາສົ່ງເຄື່ອງ. ແບບໃນໂຮງງານກໍຄົນມາແຕ່ໄທມາສົ່ງເຄື່ອງ ສົ່ງອັນພວກປະຕູມ້ວນນີ້ພີ່ນ້ອງເອີຍ. ແຕ່ຄືຊິແມ່ນຢູ່ລາວເຮົາບໍ່ມີແມ່ນບໍ່ ຫຼືວ່າຈັ່ງໃດເນາະ? ຈັກ ຄັນມີກໍຊິແມ່ນຢູ່ໃນເມືອງພຸ້ນ ຢູ່ໃນເມືອງພຸ້ນແຫຼະ ໄກໆ. ພໍ່ຈະໄປສັ່ງບ່ອນໃໝ່ອີກແລ້ວເດ້. ລໍຟັງ ຄັນວ່າບໍ່ໄດ້ກໍລາວຊິເຂົ້າໄປເອງ ເຂົ້າໄປໃນຕົວເມືອງ ໄປຫາບ່ອນໃນນັ້ນອີກ. ມາໃສ່ຄືຮ້ານກໍຍັງບໍ່ສົມບູນພີ່ນ້ອງເອີຍ. ແຕ່ກໍປິດໂຕນີ້ໄປກ່ອນ ແຕ່ກໍປິດໄດ້ຢູ່ເນາະ. ນ້ອງຫຼ້າເປັນຄົນເຊື່ອມເອງພີ່ນ້ອງເອີຍ ໂຕນີ້ ເຮັດເອງໂຕນີ້ ພໍໄດ້ຂັງ ພໍໄດ້ອັດມ້ຽນ ພໍໄດ້ອັດກາງຄ່ຳກາງຄືນ. ເອົາຊະ ດຽວມື້ນີ້ເນາະ ຄືທາງແມ່ເພິ່ນຝາກເງິນມາໃຫ້ທຳບຸນແມ່ ທາງແມ່ອ້ອຍເພິ່ນ ອັນນີ້ກໍອີງຕາມທາງແມ່ເນາະ ຊິທຳສ່ຳໃດກໍອີງຕາມເພິ່ນວ່າ ຊື້ເຂົ້າຕົ້ມຂະໜົມນັ້ນແຫຼະ ບຸນອອກພັນສາ. ອັນນີ້ກໍຄືບຸນອອກພັນສາທາງບ້ານກໍຄືບໍ່ໄດ້ຈັດພີ່ນ້ອງເອີຍ ມີແຕ່ບ້ານອື່ນເພິ່ນຈັດເນາະ. ເພິ່ນຈັດບ່ອນໄກນັ້ນແຫຼະ ບໍ່ໄດ້ໄປທຳບຸນນຳ ບໍ່ໄດ້ໄປເພິ່ນ ພີ່ນ້ອງເອີຍ ມັນໄກແດ່ ພຸ້ນ ສະຫວັນພຸ້ນເນາະ. ບໍ່ມີລົດບໍ່ມີລາງໄປ ມັນຍາກເລີຍບໍ່ໄດ້ໄປ. ມີແຕ່ຊິເຮັດຢູ່ໃນບ້ານນີ້ແຫຼະ ໃນບ້ານນີ້ ຊິໄປຊື້ໝາກໄມ້ ຊື້ໝາກໄມ້ ຊື້ນ້ຳ ຊື້ເຂົ້າຕົ້ມຂະໜົມນີ້ແຫຼະ ມາຕັກບາດມື້ອື່ນ. ເອົາ ຊື້ຂອງຢູ່ຂອງກິນ ເອົາ ນັບເບິ່ງເດີເນາະ. ນີ້ເດ້ພີ່ນ້ອງເອີຍ 200,000 300,000 400,000 500,000 600,000 700,000 800,000 9 ເພາະວ່າເງິນລ້ານສີ່ ພີ່ນ້ອງເອີຍ 11 12 13 14 ອ່ານແຕ່ທາງພັນທະແມ່ເປັນໜັກກວ່າ ແມ່ນ 14 14 ບໍ່? ແມ່ນ ລ້ານສີ່. ແລະຄ່າຫັກເດ້ຊະ ເພິ່ນເອົານຳຜູ້ໃດ? ຫັກຄ່າບັນຊີເພິ່ນ ຫັກຄ່າບັນຊີນະ ເງິນແມ່ອອກ. ຍັງຄືເກົ່າແຫຼະເນາະ ປະມານລ້ານສາມໄດ້ພີ່ນ້ອງເອີຍ ຍັງລ້ານສາມ ແມ່ຕື່ມ ແມ່ຈົກເງິນແມ່ໃສ່ ໃຫ້ມັນຮອດກຳນົດລ້ານສີ່ ແລ້ວແມ່ຊິໄປຊື້ໝາກໄມ້ ຊື້ໝາກກ້ວຍ ສັ່ງມາທຳບຸນນີ້ແຫຼະ ຊື້ນ້ຳ ຊື້ຂອງຢູ່ຂອງກິນມາເຮັດ ເປັນນ້ຳເປັນແພັກເປັນຫຍັງນັ້ນເນາະ. ແມ່ນ ນ້ຳແພັກນັ້ນແຫຼະພີ່ນ້ອງ ຊື້ຂອງຢູ່ຂອງກິນມາເຮັດພາເຂົ້ານຳຈັກພາ. ໂດຍ ແລ້ວກະຊວນພວກນ້ອງໆນີ້ລົງ ລົງໄປນຳກັນເນາະ. ແມ່ນ ລົງຕັກບາດແລ້ວກະ ຖ້ານ້ອງວີກໍຊິລົງບໍ່ນ້ອງວີ? ລົງ ລົງ ນ້ອງວີ ຕ້ອງໄດ້ຕື່ນແຕ່ເຊົ້າເນາະ ມື້ອື່ນຈັກໂມງແມ່ເຂົາເຈົ້າລົງ? ແຕ່ເຊົ້າແລ້ວເນາະ 6 ໂມງ ບໍ່ເຊົ້າປານໃດເນາະ. ຍັງບໍ່ຊ່ຳເດືອນ 9 ເດືອນ 10 ດອກເນາະ. ແມ່ນ 6 ໂມງ ພີ່ນ້ອງ ທຳມະດາ. ຖ້ວຍທອງກໍຕ້ອງລົງນຳກັນ ນ້ອງຈ້ອຍ ຊວນກັນລົງຫັ້ນແຫຼະ ຊວນກັນລົງໝົດໝູ່ ລົງໝົດຄອບຄົວແຫຼະ. ແລະວ່າເງິນຮ່ວມໂຕນີ້ແຫຼະ ລົງທຳບຸນໃສ່ບາດຢາດນ້ຳນະ ແມ່ນເອົານຳກັນໃນນີ້ໝົດ. ໂດຍ ນີ້ເດ້ພີ່ນ້ອງເອີຍ ວາງກ້ອງ ມາໜ້ອຍ ກະຊິຊວນກັນລົງເບິດຄອບຄົວເນາະ. ຖ້າວ່າ ບໍ່ມີຫຍັງຕິດຂັດພີ່ນ້ອງເອີຍເນາະ. ເບິ່ງໄປກ່ອນ ຈັ່ງໃດກໍຊິໄດ້ລົງເບິ່ງນຳກັນນັ້ນແຫຼະເນາະ. ກັນ ນ້ອງຈ້ອຍກໍລົງ ນ້ອງຈ້ອຍກໍລົງແລ້ວເນາະ ນ້ອງຈ້ອຍກໍໄດ້ ແຮງລົງແລ້ວນ້ອງຈ້ອຍ ລົງ. ນີ້ກໍ ເປັນຜູ້ແຕ່ງ ແລ້ວກໍຕື່ນເຊົ້າມາແລ້ວຊວນກັນລົງ. ໂດຍ. ມື້ເຊົ້າກໍໃຫ້ນ້ອງໄຊຫຼ້າຖ່າຍໃຫ້ເບິ່ງອີກ. ໂດຍ. ນ້ອງຫຼ້າກໍຊິມີເວລາຈັບກ້ອງຢູ່ດອກພີ່ນ້ອງເອີຍ ມື້ອື່ນ ຟັງເບິ່ງເນາະ. ໂດຍ. ຈັ່ງໃດກໍໃຫ້ຖ່າຍໃຫ້ໄດ້ລະພີ່ນ້ອງເອີຍ. ຖ່າຍນີ້ນະ ກໍໃຫ້ພໍ່ແມ່ພີ່ນ້ອງເບິ່ງພາເຂົ້າພານ້ຳທີ່ເຮົາຈັດ. ໂດຍ. ເອົາ ເອົາ ໃສ່ບາດຢາດນ້ຳ. ໂດຍ. ໂອເຄພີ່ນ້ອງເອີຍ ຄລິບນີ້ກໍໄດ້ມາໄວໄປໄວເນາະ ມີແຕ່ໃຫ້ທາງແມ່ກັບນ້ອງວີນະ ເປັນບໍ່? ອວຍໄຊອວຍພອນໃຫ້ເພິ່ນ. ຮະ? ແມ່ກັບນ້ອງວີບໍ່ເຄີຍຈັກເທື່ອ. ຮະ? ຈັກຊິເວົ້າໄປໄດ້ແລ້ວເນາະ. ເອົາ ນັ້ນແຫຼະເນາະ ບອກໃຫ້ເບິ່ງ ເດ້ນະ ພໍ່ນະ. ພໍ່ກໍຢ່າ ລາວຄາວຽກລາວໄດ້ເນາະ ລາວໄປລາວໄດ້. ລາວຄືນມາແລ້ວເດ້. ຮະ? ຊິຄືນມາແລ້ວເດ້. ຄືນມາບໍ່? ຄືນມາແລ້ວ. ເຮັດໃຫ້ໄດ້ເພິ່ນກາຍ. ໂອ້ ໄປແລ້ວ ບໍ່ໄດ້ຄືນແລ້ວແຫຼະເນາະ. ເປັນຈັ່ງໃດນ້ອງວີ ເປັນບໍ່ລະເວົ້າ? ຮະ? ເອົາເນາະ ມີແຕ່ເວົ້າໂຕສິ່ງທີ່ມັນດີໆແຫຼະ ແນວໃດກໍພີ່ນ້ອງເອີຍເນາະ. ຈັກແມ່ນນ້ອງຫຼ້ານີ້ ຈັກໄດ້ແນວໃຜພີ່ນ້ອງ ເຮົາເວົ້າເນາະ ເວົ້າເປັນກວ່າໝູ່ໃນເຮືອນນີ້. ແມ່ແຮງບໍ່ເຄີຍຈັກເທື່ອ ບໍ່ເຄີຍເວົ້າຈັກເທື່ອແມ່ນະ. ໄດ້ລະພີ່ນ້ອງເອີຍ ກໍຄືທາງແມ່ກໍຄືບໍ່ເຄີຍເວົ້າຈັກເທື່ອ ນ້ອງວີກໍບໍ່ເຄີຍ. ເອົາ ກໍຄືນ້ອງຫຼ້າເວົ້າແລ້ວເນາະ ວ່າໂຕໃດມັນດີໆກໍລອງເວົ້າເບິ່ງ ມີແຕ່ຂໍໃຫ້ແມ່ຢູ່ດີມີແຮງແຫຼະ ແນວໃດກໍໄດ້. ໃຫ້ແມ່ລະເວົ້າ. ເອົາ ພີ່ນ້ອງເອີຍເນາະ ເອົາ ລອງເວົ້າເບິ່ງເນາະ ນ້ອງວີ. ເວົ້າບໍ່ໄດ້ລະ ບອກ ແລ້ວ. ຈັ່ງໃດກໍຂໍອັນ ສາທຸເດີ ນົບມືເອົາ ດຽວ ເວົ້າຕາມ ເວົ້າຕາມຊະ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂໍໃຫ້ແມ່ອ້ອຍ ຈັ່ງໃດກໍຂໍໃຫ້ແມ່ອ້ອຍ ຢູ່ດີມີແຮງ ຢູ່ດີມີແຮງ ສຸກກາຍສະບາຍໃຈ ສຸກກາຍສະບາຍໃຈ ຂໍໃຫ້ແມ່ແຕ່ມີແຕ່ຄວາມສຸກຄວາມຈະເລີນ ຂໍໃຫ້ແມ່ມີແຕ່ຄວາມສຸກຄວາມຈະເລີນ ບໍ່ໃຫ້ແມ່ອັນເຈັບປ່ວຍໄດ້ໄຂ້ ບໍ່ໃຫ້ແມ່ເຈັບປ່ວຍໄດ້ໄຂ້ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ນຳລູກນຳຫຼານ ຢູ່ນຳລູກນຳຫຼານ ຕະຫຼອດປີຕະຫຼອດໄປເດີ ສາທຸ ຕະຫຼອດໄປເດີ ສາທຸ. ອ້າວ ພີ່ນ້ອງເອີຍ ຈື່ຢູ່ບໍ່ນ້ອງວີ? ມັນກໍບໍ່ໄດ້ຍາກເດ້ພີ່ນ້ອງເນາະ. ບັດນ້ອງຫຼ້າບັດເປັນລູກບັດເວົ້າເປັນ ແມ່ບັດແລ້ວແລ້ວ. ອັນນັ້ນແຫຼະ ຈັ່ງວ່ານ້ອງຫຼ້າ ຄວາມລາວກໍຍັງບໍ່ເປັນແມ່. ອ້າວ ນ້ອງຫຼ້າ ນ້ອງຫຼ້ານີ້ ເກີດມານີ້ເວົ້າໄດ້ແນວໃຜພີ່ນ້ອງເອີຍ. ກໍຄືທາງພໍ່ກໍຄືວ່າບໍ່ໄດ້ເກັ່ງປານນີ້ນະ ຄຳເວົ້ານະ. ພໍ່ແຮງເຕັກກຶກໆກັກໆ ຮອກແຕ່ວ່າໄຄ ແຕ່ວ່າໄຄກວ່າແມ່. ແມ່ບັດແຮງເຕັກເວົ້າຄວາມລາວກໍຍັງບໍ່ແຈ້ງ. ມີແຕ່ອັນຄຳລາວເທິງນະເນາະ ຄຳລາວເທິງນະໄດ້ຢູ່ ຄຳລາວເທິງນະໄດ້ຢູ່ ຄວາມລາວແລ້ວເວົ້າກໍບໍ່ຄ່ອງ. ພີ່ນ້ອງເອີຍ ເປັນຄົນລາວເທິງເດ້. ນ້ອງວີກໍຍັງບໍ່ເປັນເນາະ. ເອີຍ ພີ່ນ້ອງເອີຍເນາະ. ເອົາ ເອົາ ຈ້າ ໂອເຄ ຮຽນໃໝ່ ນ້ອງວີສອນໃໝ່ບັດນີ້. ເອົາເນາະ ເວົ້າໃຫ້ມັນເປັນໄດ້ຈັ່ງໃດກໍເນາະ. ມັນຍັງມີຫຼາຍເທື່ອຫຼາຍລອບຢູ່ໄດ໋ເນາະ. ມັນຄືແບບນີ້ເດ້ ທາງພໍ່ເພິ່ນຂາຍເພິ່ນບໍ່ຈອດໄດ໋ບັດນີ້ ໄປເລີຍໄດ໋ ຂີ່ລົດຈັກກາຍໄດ໋ບັດນີ້. ເອົາ ຈັ່ງໃດກໍພີ່ນ້ອງເອີຍ ໂອເຄເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ທາງນ້ອງຫຼ້າ ແລະກໍຄອບຄົວເບິດສູ່ຄູ່ສູ່ຄົນນັ້ນແຫຼະເນາະ. ເອົາ ຈັ່ງໃດກໍທາງແມ່ນ້ອງວີ ສະບາຍດີເນາະ. ໂດຍ ສະບາຍດີ ພີ່ນ້ອງເອີຍ ບາຍບາຍບັດນີ້.